ຕອນນີ້ກຳລັງຊິໄປເບິ່ງນ້ຳຕົກຕາດຄອນພະເພັງ ຢູ່ຈຳປາສັກ. ແດດຄັກເລີຍ ມາຕອນທ່ຽງ. ໂອ້ ນ້ຳຕົກຕາດຄອນພະເພັງຢູ່ທາງນັ້ນ. ແລ້ວກະຊິໄປເບິ່ງຕົ້ນໄມ້ມະນີໂຄດ ເກີດມາຍັງບໍ່ເຄີຍເຫັນນະ ບໍ່ຮູ້ວ່າຊິເປັນແນວໃດເນາະ. ຕອນນີ້ກຳລັງຍ່າງເຂົ້າໄປ. ເພິ່ນບໍ່ໄດ້ເກັບປີ້ນະ ສຳລັບຄູບາ ຫຼືວ່າພະສົງ ແລ້ວກະເດັກນ້ອຍອາຍຸບໍ່ເກີນ 15 ບໍ ເພິ່ນບໍ່ໄດ້ເກັບເນາະ. ນີ້ໜ້າຈະແມ່ນຕົ້ນໄມ້ມະນີໂຄດນະ ແມ່ນບໍ່? ເອີ ແມ່ນແຫຼະ ແມ່ນແຫຼະ. ສະຖານີນີ້ແຫຼະ ຊິຂຶ້ນໄປເບິ່ງ ຍັງບໍ່ເຄີຍເຫັນ ເກີດມາຄັ້ງແລກໃນຊີວິດເລີຍ. ຕົ້ນໄມ້ມະນີໂຄດ ເປັນຕົ້ນໄມ້ສັກສິດ ແລ້ວກະມີໜຶ່ງດຽວໃນລາວນະ ເຂົາວ່າ ນີ້ນະ. ນີ້ແຫຼະຕົ້ນໄມ້ມະນີໂຄດ. ມັນເບິ່ງໄດ້ແຕ່ຂ້າງດຽວບໍ່? ໄດ້ເບິດ ຄັນວ່າອ່ານປ້າຍບໍ່ເປັນກໍໄດ້. ຫ້າມເຂົ້າຢ່າງເດັດຂາດ. ອ່ານໃຫ້ຟັງ. ຕົ້ນໄມ້ມະນີໂຄດ ເພິ່ນເອົາຂຶ້ນມາຈາກນັ້ນເນາະ ຄອນພະເພັງ. ຊູມໃຫ້ເບິ່ງກ່ອນ. ໂອ້ ໂດຍ ໂດຍ. ຕອນນີ້ຊິຖ່າຍຢູ່ພີ້ເລີຍ ທາງລົງສະພານສີດຳດວນພີ້ເດີ. ໂດຍ ໂດຍ ເຂົາເຈົ້າຍັງກິນເຂົ້າຫັ້ນນະ. ອັນມີຜູ້ໜຶ່ງຫັ້ນ ບໍ່ໄດ້ຂຶ້ນລົດໄປນຳ ແມ່ນໃຜຜູ້ນັ້ນນະ? ຈັກ ຄົນບ້ານເຮົາບໍ່? ແມ່ນແຫຼະ ຢູ່ບ້ານພຽງດີຫັ້ນນະ. ໂອ້ ແລ້ວໄປນຳຍ່າບໍ່ຕອນນີ້? ລາວຢູ່ບ້ານພຽງດີນະ ລາວບໍ່ຍອມຂຶ້ນລົດໄປນຳພວກຍ່ານະ. ໂອ້ ຊິເອົາແວ່ນລົດໄປເອົາລາວນັ້ນ ຂ້ານ້ອຍຊິຖ່າຍຢູ່ພີ້ ຖ່າຍຢູ່ທາງລົງໂພສີດຳດວນພີ້. ໂດຍ ໂດຍ ແລ້ວລາວບໍ່ໄດ້ໄປນຳຍ່າອີກ? ບໍ່ໄດ້ໄປໃດ. ໂດຍ ໂດຍ ຂີ່ລົດຈັກມາເດ້. ໂດຍ ໂດຍ ໂດຍ. ແວະໄປເອົາລາວແດ່ຜູ້ໜຶ່ງເດີ. ໂດຍ ໂດຍ ສາທຸ ສາທຸ. ຜູ້ໃດ ກໍບໍ່ໄດ້ໃຫຍ່ປານໃດເນາະ. ຄືມີກຽດແທ້ວະ. ໝູ່ຂຶ້ນລົດເບິດບໍ່ຂຶ້ນນະ.